ທັກທາຍສະບາຍດີທຸກຄົນ ພໍ້ກັບຊ່ອງຄອມມີລູກຊາວນາຄືເກົ່າເນາະ ພໍ້ກັບແມ່ຄອມຄືເກົ່າແຫຼະ. ມື້ນີ້ກະມາງານສົບແມ່ຍ່າບຸນມາເນາະ ຫຼືວ່າຍ່າກຳ ຫຼືວ່າແມ່ເຖົ້າກຳເນາະ ເປັນເຄືອຍາດທາງພໍ່ຂອງແມ່ຄອມເນາະ ຢູ່ບ້ານນາໂມງ. ມື້ນີ້ກະໄດ້ມາຮ່ວມງານຊ່ວຍວຽກງານເພິ່ນເລັກໆນ້ອຍໆ ເພາະວ່າບ້ານນາໂມງເປັນບ້ານໃຫຍ່ ຫຼາຍຄູ່ຫຼາຍຄົນຊ່ອຍກັນເນາະ ເລີຍໄດ້ມີໂອກາດໄດ້ຈັບໂທລະສັບມາຖ່າຍຄລິບ. ເຮີ້ຍ ມັນເຫຼືອໂຟມບໍ່ເຮີ້ຍ? ເຂົ້າເກົ່າ. ຕອນນີ້ທາງນ້ອງສາວ ທາງເອື້ອຍກອງມາ ທາງສາວລຳເນາະ ກຳລັງຊຸບ ອີຫຍັງ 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 ໂອ້ຍ ຕົກໃຈນຳ ຫວດເຂົ້າຮູກົ້ນບໍ່? ເອີ ມັນບໍ່ແມ່ນແນວຊິກ ມັນແນວແບບສຸກແລະສວຍໂລດ ຮ້ອງນຳລຸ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  ຄັກແທ້ເວີຍ. ຢຸດ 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 ຢຸດ. ເລີ່ມຢາຍແລ້ວເນາະເຮີ້ຍ. ທາງນ້າສາວກັບເອື້ອຍກອງມາກຳລັງນອນເພຍລາບຂາວເນາະ. ອັນນີ້ເປັນມຸມຢູ່ໃນຄົວເນາະທຸກຄົນ. ຖືວ່າຍາດຕິພີ່ນ້ອງມາຊ່ວຍວຽກມື້ນີ້ກະລູກຫຼານກະຫຼາຍ ຫຼາຍຈົນໄດ້ເຮັດຜູ້ເລັກຜູ້ນ້ອຍເນາະ. ກະຖືວ່າແບ່ງເບົາພາລະກັນໄດ້ຫຼາຍເຕີບ. ສຳລັບມື້ນີ້ເນາະ ເປັນມື້ວັນເສົາ ວັນທີ 31 ເປັນມື້ສົ່ງສະການເດີ. ຫຼັງຈາກຍໍເຂົ້າຍໍນ້ຳແລ້ວ ກະລອບບ່າຍໆ ກະແມ່ນຈະໄດ້ເຄື່ອນສົບແມ່ໃຫຍ່ໄປພຸ້ນລະ ບ່ອນຊິຫຼໍ່ຊິຄຸ້ມພຸ້ນລະເນາະທຸກຄົນ. ບໍ່ເປັນຫຍັງ ບໍ່ເປັນຫຍັງ. ຕອນນີ້ກຳລັງຍໍອາຫານທ່ຽງສຳລັບແຂກຄົນຍາດຕິພີ່ນ້ອງທີ່ມາກິນມາທານມາຮ່ວມງານເນາະທຸກຄົນ. ກະຊິວຸ່ນໆ ຊົນລະວົນແດ່ເນາະ ໃຜກະໄດ້ ຍັງບໍ່ວຸ່ນແຕ່ແມ່ຄອມນີ້ແຫຼະ. ນີ້ເດ້ໜ້າວຽກແມ່ຄອມ ຍັດເຂົ້າໃສ່ຖົງ. ເຮີ ປ້າເມົາຈັບກະໂຕກແລ້ວ ປ້າເມົາຈັບກະໂຕກແລ້ວ. ເອີ ຄູດາວກະໜ້າເຄັ່ງຄຽດຂະໜາດ ຕຳ ພະແນກຕຳ ເອີ ພະແນກຕຳໜ້າເຄັ່ງຄຽດຂະໜາດ. ເອີ ພີ່ໆ ເຮີ້ຍ ເຮີ້ຍ ຖືໄວ້ຢູ່ມືພີ້. ນີ້ກະເປັນວິນາທີເຄື່ອນສົບຂອງຍ່າບຸນມາເນາະ. ກຳລັງຈະເຄື່ອນສົບອອກຈາກເຮືອນໄປປ່າຊ້າ. ເຮົາກະຍັງປືດໆຢູ່ເດ້ ເຮົານະ. ເປັນຫວັດ ມັນຈັກຊິແມ່ນຈັກປີແລ້ວບໍ່ໄດ້ເປັນຫວັດ ເປັນຢູ່.